ມື້ນີ້ເຮົາຈະມາເປີດກ່ອງກາດວັນພີດມິນິຕິນເນາະ, ຈະເປັນເວີຊັນ 3 ຈະເປີດທັງໝົດປະມານສາມກ່ອງໃຫຍ່ເນາະ, ໜຶ່ງກ່ອງໃຫຍ່ຈະມີ 12 ກ່ອງນ້ອຍເນາະ. ກໍຄືມື້ນີ້ເຮົາຈະມາເປີດກັນມູນຄ່າປະມານ 200,000 ກວ່າບາດ ຫຼືວ່າສາມກ່ອງ 36 ບລັອກເນາະ, ສາມກ່ອງໃຫຍ່. ຈະເປັນເລດຄາຕັນເລີຍ, ໜຶ່ງຄາຕັນຈະມີສີ່ກ່ອງໃຫຍ່, ແຕ່ວ່າເຮົາມີງົບຊື້ມາໄດ້ພຽງແຕ່ສາມກ່ອງໃຫຍ່ເນາະ, ເພາະວ່າຖ້າຊື້ສີ່ກ່ອງນີ້ບໍ່ໄຫວເນາະ, ປະມານ 250,000 260,000 ໄດ້ເລີຍ ຖ້າເຮົາຊື້ເບິດຕັນເນາະ. ອັນນີ້ຈະເປັນເລດຕັນດຽວກັນເລີຍເດີ ທັງສາມກ່ອງ. ເຮົາຈະແຍກເປັນສາມຄລິບ, ໜຶ່ງຄລິບຕໍ່ໜຶ່ງກ່ອງ ເພາະວ່າມັນຈະຍາວເກີນໄປ. ມັນຈະມີເຊັດທັງໝົດຫົກໂຕເນາະ, ດຽວໃຫ້ຄົນຕັດຕໍ່ເອົາຂຶ້ນໃຫ້. ເຊັດໜຶ່ງມັນຈະມີຫົກກ່ອງເນາະ, ແຕ່ວ່າໜຶ່ງກ່ອງນີ້ມັນຈະມີ 12 ກ່ອງ, ນັ້ນກໍຄືໜຶ່ງກ່ອງມີສອງເຊັດ. ຢູ່ໄທເຂົາເຈົ້າຈະຂາຍເຊັດໜຶ່ງຫົກກ່ອງຫັ້ນປະມານ 34,000 ເນາະ, ກໍລອງເອົາ 34,000 ມາຄູນໃຫ້ຫົກລອງເບິ່ງເນາະ. ຄລິບເປີດເຮົາຈະເອົາຄລິບນີ້ຄລິບດຽວ, ແຕ່ວ່າເຮົາຈະແຍກຕອນເປີດເປັນສາມຄລິບເນາະ, ເພື່ອໃຫ້ຄົນໄດ້ເບິ່ງກັນຢ່າງເມົາມັນ ແລ້ວກໍຄລິບບໍ່ຍາວເກີນໄປ. ເຮົາລືມບອກອີກຢ່າງໜຶ່ງກໍຄືມັນໄດ້ລຸ້ນຣັນນຳເບີເນາະ, ມັນຈະເປັນຟໍເອເຊຍຫົກໃບ, ຖ້າໄດ້ຣັນນຳເບີມູນຄ່າ 200,000 300,000 ອັບເນາະ. ແຕ່ຖ້າບໍ່ໄດ້ຣັນນຳເບີ ໜຶ່ງເຊັດຫົກໃບ ມັນຈະມີມູນຄ່າພຽງແຕ່ 20,000 ຫຼືວ່າ 20,000 ປາຍ 25,000 ເນາະ ຫົກໃບນີ້. ດຽວເຮົາຈະມາເປີດໃຫ້ເບິ່ງເນາະ 200,000 ກວ່າບາດ ວ່າເຮົາຈະໄດ້ຫຍັງກັບຄືນມາແດ່, ມາເບິ່ງນຳກັນ. ຄິວຂອງບລັອກທີສອງເນາະ, ໜຶ່ງກ່ອງຈະມີ 12 ບລັອກທາງໃນເນາະ, ໜຶ່ງເຊັດຈະມີຫົກບລັອກເນາະ, ໜຶ່ງເຊັດລາຄາ 34,000 ແຕ່ວ່າກ່ອງນີ້ຈະປະມານ 60,000 ປາຍເນາະ, ມັນຈະມີສອງເຊັດທາງໃນ ເວົ້າງ່າຍໆ. ດຽວຮອບນີ້ເຮົາຈະເຮັດແບບບໍ່ຄືຮອບແລ້ວນີ້, ຮອບແລ້ວນີ້ເຮົາເປີດໄປຕາມລຳດັບເນາະ, ຮອບນີ້ເຮົາຈະເອົາໂບອາໄວ້ທາງທ້າຍເບິດເລີຍສີ່ກ່ອງ. ກ່ອງທີໜຶ່ງຂອງກ່ອງນີ້ເນາະ, ກ່ອງໜຶ່ງຈະມີ 12 ບລັອກເນາະ, 60,000 ປາຍ ປະມານ 40 ປາຍລ້ານເນາະ, ບໍ່ໄດ້ລາຄາໂອເວີ ໄປຊອກເບິ່ງໄດ້ ໄປຊອກເບິ່ງໄດ້ ຢູ່ລາວຢູ່ໄທລາຄານີ້ເບິດເລີຍ 30,000 ປາຍເນາະ ຕໍ່ເຊັດຫົກກ່ອງ. ແຕ່ອັນນີ້ 12 ກ່ອງກໍປະມານ 40,000 ປາຍ ເອີຍ 60,000 ປາຍ ປະມານນັ້ນ. ໂຕແລກແຊງຄູດເປັນໂຕທຳມະດາເນາະ ເກືອ. ກ່ອງທີສອງຂອງບລັອກເນາະ, ກ່ອງທີສອງຂອງບລັອກແຊງຄູດຄືເກົ່າເນາະ, ເຮົາເປີດສອງເຊັດປົນກັນເລີຍ. ຮອບນີ້ເຮົາບໍ່ເປີດຕາມລຳດັບແລ້ວເນາະ, ເປີດຕາມລຳດັບຮູ້ສຶກວ່າບໍ່ຄ່ອຍໄດ້ລຸ້ນເນາະ, ເອົາໂບອາໄວ້ລຸ້ນສຸດທ້າຍເອົາ. ປຶບ ໂອ້ໂຫ ຍັງເກືອຢູ່ເນາະ. ກ່ອງທີສາມເນາະ, ກ່ອງທີສາມກໍຍັງເປັນແຊງຄູດຢູ່ເດີ. ກ່ອງທີສາມ ວາສະໜາຊິບໍ່ມີຄືຄົນອື່ນແທ້ບໍ່ເນາະ. ເປີດໄປ 2 ລ້ານກວ່າບາດ ຍັງບໍ່ໄດ້ຫຍັງເລີຍ. ວັນພີດເປັນໂອພີກໍ ວັນພີດເປັນໂອພີກໍຍັງເກືອຢູ່ເດີ, ບໍ່ມີຣັນນຳເບີ. ວັນພີດເປັນໂອພີເຮົາກໍເປີດໄປ 200 ກວ່າບລັອກແລ້ວເນາະ. ມາ ກ່ອງທີສີ່ເດີ, ຍັງເປັນແຊງຄູດຢູ່ເນາະ, ກ່ອງທີສີ່ຂອງບລັອກເນາະ. ມາ ກ່ອງທີສີ່ຂອງບລັອກ ຍັງເກືອຢູ່ເນາະ, ກ່ອງທີສີ່ກໍຍັງເກືອຢູ່ເດີ. ກ່ອງທີຫ້າຂອງບລັອກເນາະ, ກ່ອງທີຫ້າຂອງບລັອກເດີ. ຍັງເກືອຢູ່ເດີ, ກ່ອງທີຫ້າຂອງບລັອກກໍຍັງເກືອຢູ່. ກ່ອງຕໍ່ໄປ ກ່ອງທີຫົກເນາະ, ເປັນກ່ອງລູຟີຄືເກົ່າເດີ, ກ່ອງທີຫົກກໍຍັງເປັນກ່ອງລູຟີຄືເກົ່າ. ຍັງເກືອຢູ່ເດີ, ລູຟີກໍຍັງເກືອຢູ່ເນາະ. ກ່ອງທີເຈັດເດີ ເປັນລູຟີຄືເກົ່າ, ກ່ອງທີເຈັດ ຈະອອກຣັນນຳເບີ ຫຼືຣັນນຳເກືອເນາະ. ປຶບ ເກືອຢູ່ຄືເກົ່າ. ເປີດວັນພີດເບິດລ້ານກວ່າບາດ ຂາດທຶນຢັບໆ. ຖ້າໄດ້ກໍມີແຕ່ທອດທຶນເທົ່ານັ້ນແຫຼະ, ເປີດ 200,000 ກວ່າເນາະ. ປຶບ ຍັງເກືອຢູ່ເນາະ. ມາ ຕໍ່ໄປຮອດຄິວຂອງໂບອາແຮນຄອກ. ກ່ອງແລກເປັນກ່ອງທີແປດບໍ? ລຸ້ນຣັນນຳເບີຢ່າງດຽວເລີຍເນາະ, ເປີດບລັອກພວກນີ້ແລ້ວຊາດບໍ່ມີເລີຍ. ດວງເຮົາມັນຈະເກືອປານນັ້ນພຸ້ນບໍເນາະ. ເຫຼືອສາມກ່ອງສຸດທ້າຍເດີ. ຖ້າສາມກ່ອງນີ້ບໍ່ໄດ້ ຈະເຊົາເປີດວັນພີດເລີຍ. ຈະເປີດພໍຮູ້ຊື່ໆ, ເປີດດ້າມບລັອກສອງບລັອກທີ່ມັນໂອພີອອກມາໃໝ່ໆຊື່ໆ. ນອກນັ້ນເຮົາຈະເຊົາເປີດແລ້ວພວກວັນພີດ. ເຮົາເກືອແຮງເນາະ, ເຮົາເປີດມາລ້ານກວ່າບາດ ຂາດທຶນກະຫຼັກລ້ານແລ້ວເນາະ ກັບວັນພີດນີ້. ເກືອເນາະ. ເປີດວັນພີດໄປ 19 ຄາຕັນ ປະມານ 200 ກວ່າບລັອກ, ແລ້ວກໍມາເປີດອັນພວກນີ້ອີກ. ມັນບໍ່ລວມພວກໂປເກມອນ ພວກອີ່ຫຍັງທີ່ເຮົາເປີດໄປອີກເນາະ. ຖ້າບໍ່ໄດ້ນີ້ ສາມກ່ອງທີ່ເຮົາຊື້ມາ 200,000 ກວ່າບາດນີ້ ບໍ່ໄດ້ກໍເຊົາເນາະ, ຈົບ. ບໍ່ຕ່າງຈາກການພະນັນເລີຍເນາະ, ຖ້າເຮົາຍັງຝືນຫຼິ້ນຕໍ່. ລຸ້ນຣັນນຳເບີນຳກັນ. ປຶບ ເກືອຢູ່ຄືເກົ່າເນາະ. ເບິ່ງພາຍນອກກໍຮູ້ແລ້ວເນາະວ່າຍັງເກືອຢູ່. ບລັອກສຸດທ້າຍແລ້ວເດີນີ້ເດີ. ເກືອລ້ວນເລີຍ, ບໍ່ມີຂອງດີປະສົມເລີຍ. ປະມານນີ້ເດີ ສຳລັບຄລິບນີ້. ຜົນງານລວມມີເກືອລ້ວນເລີຍເນາະ, ມີແຕ່ເກືອ ເກືອ ເກືອ ເກືອ. ປະມານນີ້ ກິນເກືອລ້ວນເນາະ.